ທຳມະດາເດ້ນີ້. ຝັ່ງນີ້ບາດນີ້ເນາະ. ທາງພີ້ກໍຊິສ່ຳກັນກັບໂຕນັ້ນຫັ້ນແຫຼະ ພີ່ນ້ອງເອີຍ. ຈັ່ງວ່າມັນໂຄ້ງເດ້ນີ້ນະ. ເນາະ ລາຍຈົບລາຍແຕ້ມເດີ. ທິດຕາເວັນອອກສຽງເໜືອບາດນີ້ ເປັນຫຼ່ຽມເດ້. ທິດເໜືອ. ອັນນີ້ທິດເໜືອ ທິດຕາເວັນອອກສຽງເໜືອ. ເນາະ ບໍ່ກໍເພີ່ມອີກ ເພາະວ່າເຫຼືອອີກ ຂອງຂ້ອຍສີ່ເນາະ ຂອງບ່າວບຸນສີ່ ເພາະວ່າຍັງເຫຼືອຢູ່ 4000 ປາຍເນາະ ຖ້າບໍ່ພໍກໍແມ່ນ ພໍດີເປັນ 20 ເນາະ. ທີ່ເຫຼືອນຳບ່າວບຸນຍັງເຫຼືອຢູ່ 4950 ບາດເນາະ ທີ່ພໍ່ລຸງພົດໄດ້ຝາກມາເນາະ. ແຕ່ວ່າສ່ວນ 4 ລ້ານນີ້ຄືໄດ້ຮວບຮວມສົມທົບກັນເປັນທີ່ຮຽບຮ້ອຍເນາະ. ກະເງິນສ່ວນທີ່ເຫຼືອນີ້ກະເອົາໄວ້ຕໍ່ໄປເນາະ ວ່າຊິເຮັດຫຍັງແດ່ເນາະ. ເອົາ ກະມີແຕ່ດີມຸກດີໃຈນຳນ້ອງເພິ່ນທີ່ວ່າໄດ້ທີ່ດິນທີ່ທາງທີ່ອາໄສແລ້ວເນາະ. ເດີ ທາງເອື້ອຍໃຈດີ ທາງລຸງໃຈດີ ທາງຜູ້ໃຫຍ່ໃຈດີ ທາງພໍ່ໃຈດີ ທາງບ່າວບຸນບາງປາ ທາງບ່າວບຸນສາລະວັນ ທາງບ່າວຈັນ ທາງບ່າວຕຽງນີ້ເດີ ທາງບ່າວສຽງ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງ FC ທາງຜູ້ໃຫຍ່ໃຈດີນີ້ເດີ. ສະບາຍດີພີ່ນ້ອງ ຕໍ່ກັນອີກຄັ້ງໜຶ່ງເນາະ. ຕອນນີ້ນາຍບົງນາຍບ້ານເພິ່ນກໍມາວັດມາແທກແລ້ວພີ່ນ້ອງເນາະ. ໂອ້ ຕຸ້ມໂຮມກັນຢູ່ພີ່ນ້ອງເນາະ. ໂອ້ ສະບາຍດີລະ ເພິ່ນມາແລ້ວເນາະ. ໂດຍ. ໃສ ວັດໄປຮອດໃສລະ? ມາດູພີ່ນ້ອງ. ໂອ້ ກຳລັງດຶງເນາະ ຫາກັນມາໃນບ້ານກໍໄດ້. ຕາເວັນອອກບໍ່ທາງນີ້ນະ? ເນາະ ຕາເວັນອອກສຽງໃຕ້ບາດນີ້ 9 ແມັດ 50 9 ແມັດ 50 ເຊັນ ພໍດີເປັນ 20 ເນາະ. ຍາວຢູ່ພີ້ 20 ພີ່ນ້ອງເອີຍ. 18 ກັບ 50. ພໍດີ 18 ກັບ 50 ເນາະ. ແມ່ນ ລາຍນີ້ຍາວ 18 ກັບ 50. ກວ້າງ ກວ້າງ. ກຳລັງແທກພີ່ນ້ອງເອີຍເນາະ. ທາງນີ້ຕໍ່ ນຳກັນນີ້ແຫຼະ ຫຼາຍຄົນກໍເລີຍທຳຮູ້ນຳກັນ. ເຫັນເບິ່ງ ກວ້າງ 18 18.5 18 50 ນັ້ນແຫຼະ ເນາະ ເກືອບ 20 ພີ່ນ້ອງເອີຍ. ຕົວນີ້ເດ້ ນີ້ຕ້ອງຮອດພຸ້ນເດ້ ຈັ່ງວັດເອົາບາດດຽວ ຍ່າງໄປກ່ອນ. ແມັດມັນບໍ່ຍາວພີ່ນ້ອງ ແມັດເພິ່ນບໍ່ຍາວ ແມັດເບິດກ່ອນ. ແມັດຂາດ ແມັດເບິດ ແມັດກໍໄດ້ແຕ່ຊ່ຳນີ້ລະວະ. ໃສເບິ່ງ ໃຊ່ເນາະ ນັບມາເດີບາດນີ້ພີ່ນ້ອງ. ໃສ ເທົ່າໃດແລ້ວ? ໃສ ຕອນນີ້ນະ ເກົ້າບໍ່? ເອີ 39 ຄັນໄດ້ລະ ເຮົານີ້ນະ ເຮົານີ້ 9 ແມັດເນາະ. ຕາມປັກໝຸດໄວ້. ເຮີ້ຍ ນີ້ຕາເວັນຕົກເນາະ. ທິດຕາເວັນຕົກ ທິດຕາເວັນຕົກ. ຂ້າພຸ້ນ ເອີ ພຸ້ນໂຕແດງໆ ອັນນັ້ນແຫຼະ 9 ແມັດ. 39 ນີ້ 9 ແມັດເນາະ. ແມ່ນແຫຼະ. ເອີ ເຮົານີ້ 9 ແມັດ. ມາ ປ່ອຍມາເລີຍ ບັດນີ້ພໍອອກມາ ປະເລີຍ. ເກົ້າ ຕ້ອງຝັງຫຼັກໄວ້ເລີຍຕາມຈິງ ທາງທິດຕາເວັນຕົກໄປເລີຍທາງນີ້. ຕ້ອງຂຸດຫຼັກໄວ້ເລີຍນະ ຂຸດໃຫ້ມັນເປັນໄລຍະ ໄລຍະ. ມາເບິ່ງທາງນີ້ເຮົາ ເອີ ເກົ້າເນາະ ເກົ້າ ພີ່ບັດນີ້ ໄປເນາະ ຊ່ອຍໆກັນ ຝັງມາເລີຍ. ໂອ້ ຍັງກວຍຍັງນີ້. ໂອ້ ແມ່ນແທ້ ຂອງແທ້ນະ. ເຈົ້າຈະທ້ວງກໍໄດ້ນະ ລະເບີດຄວັນໄດ້ນະ. ໂອ້ ເນາະ ໃສ 39 ຢູ່ໃສ? 39. ທາງຂ້າງນີ້ຊິເປັນຍາວແລ້ວນີ້ພີ່ນ້ອງ. ລາຍຍາວ ຍາວບໍ່? ໂອ້ ໜອງພຸ້ນບໍ່? ບ່ອນຂ້ອຍນີ້ ເກົ້າອີກ ເປັນ 18 18 ດຽວນີ້ 18 ບວກໄປເລື້ອຍໆຫັ້ນແຫຼະ. ຢູ່ນີ້ 18 18 ໂອ້ ໂອ້ ຮອດ 30 ພຸ້ນນີ້ເນາະ ຄວາມຍາວເນາະ. ບໍ່ ບໍ່ ຮອດ 30 ຢູ່. ມາຕໍ່ ມາຕໍ່ ຈັບມາເລີຍ. 39. ໂອເຄ ເອົາ ຕອນນີ້ ຕອນນີ້ໃຊ່ ເກົ້າອີກບໍ່ນີ້ກໍໄດ້ ເກົ້າອີກກໍພີ່ 39 27. ມາ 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 ຢ່າມາ ຢ່າມາ. ຮະ? ມາ ຢ່າມາ. ຕົກນີ້ 28 ເນາະ ເບິດເລີຍ 28 ເນາະ ຮອດບໍ່ 28. ນີ້ 39 ນີ້ 39 ນີ້ແມັດໜຶ່ງ. ຜົມຍາວ ຜົມຍາວ ຕີເປັນລວງຍາວບາດດຽວເລີຍ. ເທົ່າໃດ? 28 28 70. 28 ກັບ 70 ເດີ. ແລ້ວບໍ່? ແມ່ນ ຜົມຍາວ ລາຍຍາວຈົບແລ້ວບາດນີ້. ອັນນີ້ຈຸດຄາງໝູບາດນີ້. ຄາງໝູບໍ່? ໝູຕຸ້ຍບໍ່? ເອີ ຄາງໝູ ຈຸດແຫຼມ ຈຸດແຫຼມຈັກແມັດເດ້ນີ້ພີ່ນ້ອງເອີຍ. ເອົາຄ່ານີ້ກ່ອນ ຮອດບໍ່ ເກົ້າເນາະ ຈຸດແຫຼມ. ແຕັກໄວ້ເອີຍ ແຕັກໄວ້ເອີຍ. ປຶບ ຮຽບຮ້ອຍ. ຕັກແຮງຍັງເດ້ ຍັງຢູ່ຕິ ຍັງ. ເທົ່າໃດ? ຕົວນີ້ຕ້ອງຝັງແໜ້ນໆເນາະ. ໂດຍ. ເອີ ຕ້ອງໃຫ້ເອົາ ໃຫ້ພໍ່ນ້ອງໄມ້ເອົາຫຼັກໃຫຍ່ໆມາຕຸບ ເອົາຫຼັກມາຕຸບໂລດ ເພາະວ່າມັນເປັນ 10 ບໍ່? ມັນເປັນຫົວມຸມ. 10 ແມັດ 40. 10 ແມັດ 40. ທິດ ເອົາ ຈົດ ທິດເໜືອ ຈົດ ທິດເໜືອ ເພິ່ນເອີ້ນ ທິດເໜືອເນາະ. ແມ່ນ ທິດເໜືອ. ທິດເໜືອບໍ່? ຕາເວັນ ຕາເວັນໃຕ້ ຕາເວັນອອກ. ທິດເໜືອ ເອີ້ນທິດເໜືອ ທິດໜອງນ້ຳ. ທິດເໜືອນີ້ ອັນ 10 ແມັດ. ໂອ້ ຄາງໝູກໍບໍ່ໄດ້ນ້ອຍໆເດ້ນີ້ພີ່ນ້ອງເອີຍເນາະ 10 ແມັດກວ່າແຫຼະ. ຈຸດຄາງໝູນີ້ກໍບໍ່ແມ່ນທຳມະດາເດ້ນີ້. ຝັ່ງນີ້ບາດນີ້ເນາະ. ທາງພີ້ກໍຊິສ່ຳກັນກັບໂຕນັ້ນຫັ້ນແຫຼະພີ່ນ້ອງ ໂຕນີ້. ເຖິງວ່າມັນໂຄ້ງເດ້ນີ້ນະ. ເນາະ ໄດ້ຈຸດໄດ້ແຕ້ມເດີ. ທິດຕາເວັນອອກສຽງເໜືອບາດນີ້ ເປັນຫຼ່ຽມເດ້. ອັນນີ້ທິດເໜືອ ທິດຕາເວັນອອກສຽງເໜືອ. ທິດເໜືອນີ້ຈັກແມັດ? 10 ແມັດເນາະ ເກົ້າ 10 ແມັດ 70. ແຕ່ຫຼັກ ແລ້ວ ແລ້ວ ມາ ມາ ຍັບມາ ປ່ອຍໄປອີກ ປ່ອຍໄປອີກ. ໄປ ໄປ ເກົ້າບໍ່? ເນາະ ບັນຍາກາດທີ່ ຫຼັກນີ້ຕ້ອງຍ້າຍມາຝັ່ງນີ້ເນາະ. ເນາະ ຢືນຢູ່ນີ້ເດີ. ໂຕນີ້ຕ້ອງມາຝັ່ງພີ້. ເອີ ປຶບ ເອົາວັດເບິ່ງກ່ອນ ຈັ່ງໃຫ້ເພິ່ນມາ ໃຊ່ແລ້ວ ແມ່ນນຳຫຼັງ. ປຶບ ເອົາລະ ເອົາລະ ເຮີ້ຍ ອັນນີ້ 18 ຢູ່ນີ້. ເອີ ມາເລີຍ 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 ບາດນີ້ 18 ຢູ່ນີ້ເດີ. ຂ້ອຍຊິຢືນຢູ່ນີ້ 18. ທາງນີ້ເພິ່ນເອີ້ນທາງຕາເວັນຂຶ້ນບໍ່? ຕາເວັນ ທິດຕາເວັນອອກ ທິດຕາເວັນອອກສຽງເໜືອ. ອໍ ສຽງເໜືອ. ປຶບ ເກົ້າ 27 ເນາະ. ໂດຍ ໂດຍ ເອົາຢູ່ນີ້ເນາະ. ແມ່ນເລີຍ. ມາ ມາ ມາ. ປຶບ ໄປ. ໄດ້ລະ 18 ເນາະ. 18 27. ດຽວເດີ 27 27 28 29 29 80 ເຊັນ. ທາງນີ້ 29 80. 29 80. ທິດຕາເວັນອອກ ຕາເວັນອອກ. ຈົບບໍລິບູນ. ຈົບ ບາດນີ້. ເອົາ ມາ ມາ 29 80. ເອົາ ໂອເຄ ຄົບ ຄົບ. ມີແຕ່ບວກເຂົ້າກັນບາດນີ້ເນາະ. ແມ່ນ. ເລກອອກໄດ້ມື້ນີ້ເນາະ ມື້ອື່ນເນາະ. ມື້ອື່ນ. ບວກລົບເຂົ້າກັນເປັນຈັກໄຮ່ ພີ່ນ້ອງເອີຍ ເປັນຈັກເຮັກຕາເພິ່ນວ່າເນາະ. ເອີ ຄູນກັນ. ເອົາ ມາ ມາ. ເອົາແຕ່ລະຂ້າງມາຄູນກັນ. ແມ່ນ. ວ່າຊິອອກມາເປັນເທົ່າໃດບາດນີ້ເນາະ. ບວກລົບຄູນຫານ. ເອົາ ດຽວດູກັນ. ເດັກນ້ອຍກໍຫຼາຍເນາະ ຢ້ານປິດຄອມເມັນນະພີ່ນ້ອງເອີຍ. ມາ ມາພີ້ກ່ອນບາດນີ້. ມາ ຜູ້ຊື້ຜູ້ຂາຍມານັ່ງຮ່ວມກັນ. ກຳລັງຈົດກຳລັງແຕ້ມເນາະ. ກັບອັນນີ້ພໍ່ດຳນີ້ 18 ແມັດ 50. ໂຕ ລາຍນີ້ມືໂປະ ແປະໂປະເບິດແລ້ວບໍ່ນີ້ນະ. ຮຽບຮ້ອຍໄປເລີຍ. ລາຍຫ້ວຍ ເນາະ. ມາທາງພີ້ ຊຸມເຮົານະ ແຈ້ງໆ ໃຫ້ນ້ອງ ແຈ້ງບໍ່? ເອົາ ຢືນລະ. ຊີ້ເນາະ ມັນເປັນ ຄົນຫຼາຍເປັນພິເສດມື້ນີ້ພີ່ນ້ອງ. ມື້ນີ້ ນະ ພະຍານເນາະ ພະຍານນອກ ພະຍານໃນ ພະຍານຄື ພະຍານຊື້ ພະຍານຂາຍ ພົບກັນເບິດນີ້ແຫຼະ ມັນຈຶ່ງຖືກຕ້ອງ. ບໍ່ມີພະຍານມັນຍາກ. ແມ່ນ ມັນຍາກເດ້ ເຈົ້າໄປຊື້ກັນສອງຄົນ ໄປ ຂ້ອຍບໍ່ຈັກນຳວ່າຊັ້ນຕິ. ຍາກເດ້ເນາະ. ຊິຜິດກັນຄົນທີ່ຄອງດິນຕິດກັນແລ້ວ. ແມ່ນ. ນ້ອງໄມ້ ນ້ອງໄທ ເຮີ້ຍໂປ້ ຄົນລະສອງ ຄົນລະໂປ້. ວ່າອອກຊື່ນ້ອງທັງສອງຄົນພີ່ນ້ອງເອີຍເນາະ ເພາະວ່າອະນາຄົດວັນຂ້າງໜ້າເນາະ ມັນຊິບໍ່ໄດ້ຫຍຸ້ງຍາກ. ໂອ້ ທາງນັ້ນກໍພີ່ນ້ອງບໍ່ໄດ້ພໍ້ກັນມື້ດຽວ ອຸ້ມລູກນະ. ໂອ້ຍ ເຫັນລູກໄວ້ອີ່ຫຼີເນາະ. ສະບາຍດີ ສະບາຍດີ. ແປະ ແປະໂປ້ ແປະໂປ້ ແປະໂປ້ລູກຫຼານ. ເອົາ ນ້ອງໄມ້ກ່ອນ ເປັນເອື້ອຍ ປຶບ ນ້ອງຊາຍບາດນີ້ລູກຫຼານ ປຶບ ເອົາເບິ່ງຂວາ ເບິ່ງຂວາ ເບິ່ງຂວາ ເບິ່ງ ເຄີຍຂ້າງໃດ? ເຄີຍຂ້າງຊ້າຍບໍ່? ຊ້າຍກໍໄດ້. ມັນຕ້ອງຂວາຢ່າງດຽວຕິ ແປະເປີເນາະ. ໄດ້ ເບື້ອງໃດກໍໄດ້. ປຶບ ຮຽບຮ້ອຍ ຮຽບຮ້ອຍ. ບາດນີ້ກວ້າງຍາວເທົ່າໃດບາດນີ້? ຂຽນໃສ່ເນາະ. ເບິ່ງເນາະ 18.50 ນີ້ ເບື້ອງຕິດໜອງນ້ຳນີ້ ຕາເວັນອອກ ຕາເວັນອອກ ຕາເວັນອອກສຽງໃຕ້ ສຽງໃຕ້. ຈູແມ່ຕະກີ້ນີ້ເລີຍ. ບວກໃຫ້ເພິ່ນໄລ່ບໍລິມາດເນື້ອທີ່ກ່ອນ ວ່າມັນຖືກເທົ່າໃດພີ່ນ້ອງ ທັງໝົດທັງມວນ ລວມພື້ນທີ່ເນາະ ພື້ນທີ່ທັງໝົດຊິອອກເທົ່າໃດ ກໍລໍລຸ້ນເບິ່ງມື້ອື່ນ ຫວຍລັດຖະບານໄທພີ່ນ້ອງເອີຍ. ລາວພ້ອມ ຄູນຫານເບິ່ງແລ້ວກໍຈື່ໄວ້ນີ້ແຫຼະເນາະ ພວກ ລາວກໍອອກໄດ້ມື້ອື່ນນະ. ຜູ້ຕີເປັນເລກກໍໄດ້. 50 ແມັດຈຸດ 70 ເຮັດ ບຸນແທ້ບັດນີ້. ຫຶ ມັນດິນບໍ່? ກິນ ກິນຍ່ຽວ. ແມ່ນໆ ຕົງນີ້ ແມ່ນບໍ່? ທາງນີ້ໂຕລ່າສຸດ ຕາເວັນອອກບໍ່ທາງນັ້ນນະ? 9 ແມັດ ແມ່ນທາງນີ້ບໍ່ຕາເວັນອອກ? 9 ແມັດ ອັນ 29 ແມັດນະ 29 ແມັດນະ ຕາເວັນອອກ. ເອົາ ກຳລັງຈົດ ກຳລັງແຕ້ມຢູ່ ໃຊ້ເວລາດົນແດ່ຈັກໜ່ອຍເນາະ. 28 ແມັດ. ເພື່ອຊິແລ້ວ ມັນບໍ່ໄດ້ງ່າຍນະພີ່ນ້ອງ. ທິດຕາເວັນຕົກ ຊື່ທີ່ຊື່ທາງນີ້. ທາງພໍ່ເຖົ້ານີ້ໃສ່ຕາເວັນອອກ. ຕາເວັນອອກ. ງົງລະບັດ. ຂຽນໄປຂຽນມາບໍ່ຈື່. ທິດເໜືອ ທິດເໜືອນະມາປ່ຽນໃສ່ຕົວນີ້ 29 ຂາດ 29 ເໜືອບໍ່ອອກ. ຕາເວັນອອກ ເອົາ ໃຫ້ເພິ່ນຈົດກ່ອນຈັກໜ່ອຍພີ່ນ້ອງເອີຍ. ທິດເໜືອ ຄ່າທຳນຽມນະ ລ້ານແປດ 10 ເປີເຊັນພຸ້ນ. ຂໍນຳ 5 ເປີເຊັນບໍ່ໄດ້ບໍ່? ບໍ່ໄດ້ບໍ່? ຮະ? ລະບຽບເຂົາເຄີຍເອົາຊ່ຳນັ້ນ. ເອົາຫຼາຍເນາະ. ແປງໃໝ່ເບິ່ງທາງນີ້ 10 ແມັດ 70 ນີ້ ລ້ານແປດ ຄ່າທຳນຽມ ພີ່ນ້ອງເອີຍເນາະ. 2,000 3,000 ເນາະ. ໂຕ 10 ເປີເຊັນຂອງພື້ນທີ່ ອັນນ່າ 10 ເປີເຊັນຂອງອັນນັ້ນເດ້ ຂອງລາຄາດິນ. ລ້ານ ອັນນ່າ 18 ລ້ານ ກໍເພິ່ນກໍເອົາ ລ້ານແປດ ລ້ານແປດ. 10 ເປີເຊັນ. ທາງນັ້ນລະຫວາ? ແມ່ນແຫຼະ 20 ເກືອບ 20 ເນາະ. 20 ບໍ່? ໄປ 20 ລ້ານ 20 ລ້ານຢູ່ແລ້ວ ໄລ່ໄວ້ບໍ່ມີຜິດເນາະ. ກວ້າງນີ້ກໍ ຄືນີ້ ນີ້ແຫຼະພີ່ນ້ອງເອີຍ ບໍ່ແມ່ນ ນີ້ຍາວເດ້ ກວ້າງ ຍາວ ລູກກວ້າງມັນຕົວນີ້ຄືກວ້າງ ຕົວນີ້ກວ້າງ ຕິດທາງນ້ຳນະ 10 ແມັດຈຸດ 70 ນີ້ກວ້າງ ນີ້ກວ້າງ ຕົວນີ້ກວ້າງ ຕົວນີ້ແຕ່ຕົວທາງວິດນີ້ ຕົວນີ້ຕົກ ຍາວ ຕົວນີ້ຕົກເນາະ ຕົວຍາວໝົດ ນາງວາດແຜນທີ່ເນາະ ຫຼ່ຽມດິນ ແມ່ນ ດິນ ເພາະວ່າດິນມັນບໍ່ເປັນສີ່ຫຼ່ຽມເດ້ ຊິປະມານ ມາປະມານຢູ່ນີ້ ທັງເວີນີ້ແມ່ນ 28 ນີ້ເນາະ 28 28 70 ເນາະ ຕາເວັນຕົກ ທິດອັນ ອອກບໍ່ ຕາເວັນຕົກ ທິດທາງນີ້ນະ ຕາເວັນຕົກ ບໍ່ ພໍແລ້ວ ທີ່ຕາເວັນຕົກ ຕາເວັນຕົກ ອັນ ນີ້ເທົ່າໃດກໍ ຊາວຫຍັງ ເກົ້າ 29 ຕົວນີ້ ຕົວນີ້ ເຖິງແດ່ຈັກໜ້ອຍ 18 ນີ້ 18 ທິດເໜືອ ຕົວນີ້ 18 ຕົວເຮົາວັດຄັ້ງແລກ 18 ນ້ຳຕິດໜອງນ້ຳຕົວນີ້ 18 ໜອງນ້ຳ 18 18 ອັນ 50 ເນາະ ແມ່ນ 50 ອັນນີ້ທິດ 28 ທາງຕາເວັນຕົກ 28 28 ກັບ 70 ເຊັນ ຕາເວັນຕົກ ຕົກ ຕົກ ອັນນີ້ເຂົາເອີ້ນຫຍັງ ເຮືອນໜອງນ້ຳ ຕາເວັນສຽງ ຕົກສຽງໃຕ້ເນາະ ຕົກໃຕ້ ເວລາມັນຊິຕົກມັນກໍງຽງທາງນີ້ເດ້ ໃຕ້ ນີ້ຕາເວັນອອກສຽງເໜືອ ອອກເໜືອ 10 ແມັດ ອອກເໜືອ 10 ແມັດ 70 70 ອັນນີ້ຕາເວັນອອກ ຕາເວັນອອກຝັ່ງທາງພີ້ ຕາອອກ ຕາອອກນີ້ 29 29 80 ກຳລັງວາດພີ່ນ້ອງເອີຍ ຜູ້ຊື້ ມາ ມາຟັງນຳກັນ ມາ ມາ ຜູ້ຂາຍຜູ້ຊື້ເນາະ ບໍ່ມີໂຕະນັ່ງເນາະ ເອົາເນາະ ຢືນເອົາກໍໄດ້ ຢືນໜຶ່ງກໍໄດ້ເນາະ ນີ້ແຫຼະ ພໍ່ມາຢືນຮຽງລູກສາວ ຢືນກັນຫັ້ນນະ ເອີ ບັດນີ້ ໃຫ້ສະ ຜູ້ຊື້ເດ້ ຜູ້ຂາຍ ຜູ້ຂາຍມາພີ້ ຜູ້ຂາຍກໍ ຜູ້ຂາຍ ຜູ້ຫຼໍ່ໆ ຂາຍ ເອີ ຢູ່ຫຼັງ ຜູ້ຂາຍ ທັງຫຼໍ່ທັງເຕ້ຍເນາະ ຫຼໍ່ກັບເຕ້ຍມານຳກັນບໍ່? ຢູ່ຂ້າງຄຽງເດ້ ກຳລັງໃຫຍ່ ພາບມັນກໍຢາກມືດໆແດ່ເນາະ ເພາະວ່າມື້ນີ້ມັນອາກາດຄຶ້ມ ໆ ບໍ່ໄດ້ອາກາດແລ້ວ ມັນມາພໍດີແລ້ວນີ້. ຊັ້ນກໍມື້ນີ້ກໍເປັນມື້ໜຶ່ງທີ່ວ່າທາງອັນພວກເຮົາເນາະ ອຳນາດການປົກຄອງບ້ານເນາະ ຖືວ່າເຂົ້າມາຮ່ວມໃນການອັນ ຊື້ຂາຍເນາະ ຊື້ຂາຍດິນໃຫ້ນ້ອງມາຍ ນ້ອງຊາຍເນາະ ແມ່ນເຈົ້າຂອງດິນຜູ້ຂາຍກໍຊິແມ່ນນາງກະລາຍ ເຖົ້າອະລະເນາະ ອະລະ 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 ຂ້າພະເຈົ້າຂໍອ່ານຫຍໍ້ໆເນາະ ໃບຢັ້ງຢືນການຊື້ຂາຍດິນໃນບ້ານຈະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ແລະ ຕໍ່ໜ້າພະຍານສາມຄົນທີ່ມີລາຍຊື່ດັ່ງນີ້ ໜຶ່ງ ຖາວອນ ອາຍຸ 32 ປີ ສັນຊາດລາວ ອາຊີບປະຊາຊົນ ບ້ານຢູ່ປັດຈຸບັນກະຈະກີພີນ. ສອງ ທ້າວໂນ ອາຍຸ 45 ປີ ສັນຊາດລາວ ອາຊີບປະຊາຊົນ ບ້ານຢູ່ກະບ້ານຈະກີພີນ. ສາມ ທ້າວອາວຽງ ອາຍຸ 37 ປີ ອາຊີບສັນຊາດລາວ ອາຊີບປະຊາຊົນ ປັດຈຸບັນຢູ່ບ້ານຈະກີພີນ. ຂ້າພະເຈົ້າ ທ້າວອາລະ ນາງກະລາຍ ອາຍຸ 39 ປີ ສັນຊາດລາວ ອາຊີບປະຊາຊົນ ຢູ່ໜ່ວຍ 8 ບ້ານຈະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ຕົກລົງເຫັນດີຂາຍດິນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດເນາະ ໂຕນີ້ເຮົາຍັງບໍ່ທັນໄດ້ຄິດໄລ່ເນາະ ໂດຍ ຖືວ່າຄິດໄລ່ນຳຫຼັງກໍໄດ້ເນາະ ແລະມັນສຳຄັນຢູ່ ແມ່ນ ມັນ ແມ່ນ ແມ່ນ ຂອບຂ້າງຫັ້ນແຫຼະ ນີ້ເນາະ ລວງກວ້າງຂອງດິນນີ້ 18.50 ຊັງຕີແມັດ ຫຼືວ່າເຊັນເນາະ ລວງຍາວ 29.80 ຊັງຕີແມັດ ທິດເໜືອຕິດກັບດິນຂອງທ້າວອາຫົດ ລວງກວ້າງ 29.80 ແມັດ ທິດໃຕ້ຕິດກັບດິນຂອງທ້າວອາລະ ລວງກວ້າງ 10.70 ແມັດ ທິດຕາເວັນອອກຕິດກັບດິນທ້າວອາກະ ລວງກວ້າງ 18.50 ແມັດ ຕາເວັນຕົກຕິດກັບດິນ ຂອງທ້າວອາກະ ຖືວ່າ ທ້າວອາກະນີ້ຖືວ່າດິນຂອງເພິ່ນຕິດຈອດມີສອງຂ້າງ ຫຼືວ່າສອງດ້ານເນາະ ລວງກວ້າງກໍ 28.70 ຊັງຕີແມັດ. ອອກຊື່ທ້າວອາລະ ນາງກລາຍ ຂາຍໃຫ້ແກ່ນາງມາຍ ນາງທາຍ ອາຍຸ 18 ປີ ສັນຊາດລາວ ອາຊີບປະຊາຊົນ ປັດຈຸບັນຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ເປັນຈຳນວນເງິນ 18 ລ້ານກີບ ຈ່າຍແລ້ວ 18 ລ້ານກີບ ຍັງຄ້າງ ຍັງບໍ່ມີຈັກກີບເນາະ ແລະ ຕື່ມໃຫ້ແດ່ເພິ່ນເນາະ. ອາຍຸອັນຜູ້ຊື້ດິນນັ້ນນະ ແລະ ຈະຈ່າຍກັນຮຽບຮ້ອຍແລ້ວ ນັບແຕ່ມື້ສັນຍານີ້ເປັນຕົ້ນໄປ ມີການຊື້ຂາຍເປັນຕົ້ນໄປເນາະ. ສິດເດັດຂາດໄດ້ຕົກເປັນຂອງຜູ້ຊື້ ຜູ້ຂາຍບໍ່ມີສິດຮຽກຮ້ອງ ຫຼືວ່າທວງທ້າວເອົາຄືນເນາະ. ຂ້າພະເຈົ້າຂໍຢັ້ງຢືນດິນຕອນດັ່ງກ່າວນີ້ເປັນ ໂອ້ ຕົວນີ້ເນາະ ຜູ້ຂາຍບໍ່ມີສິດຮຽກຮ້ອງຄືນແຕ່ປະການໃດໆ. ຂ້າພະເຈົ້າຂໍຢັ້ງຢືນວ່າດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າ. ຫາກມີການຫຍຸ້ງຍາກເກີດຂຶ້ນພາຍຫຼັງ, ຂ້າພະເຈົ້າຈະຮັບຜິດຊອບຕໍ່ລະບຽບກົດໝາຍຂອງບ້ານເມືອງທຸກໆປະການ. ຫາກມີການທວງທ້າວເອົາຄືນ ອັນນີ້ແຫຼະໝາຍຄວາມວ່າຈັ່ງຊີ້ເນາະ ໃນເມື່ອວ່າທ້າວອາລະເນາະ ອາລະ ນາງກລາຍ ແລະ ຄືວັນທີ 15 ເດືອນ 6 2025 ນີ້ເປັນຕົ້ນໄປ ໝາຍຄວາມວ່າເຈົ້າໄດ້ຂາຍໃຫ້ນ້ອງມາຍ ແລະ ນ້ອງທາຍແລ້ວ. ຫາກວ່າມີພີ່ນ້ອງ ຫຼືວ່າບຸກຄົນອື່ນໆມາທວງທ້າວເອົາດິນດັ່ງກ່າວ ໂຕທີ່ວ່າເຈົ້າຂາຍນີ້ ເຈົ້າຈະໄດ້ຮັບຜິດຊອບຕໍ່ໜ້າກົດໝາຍຂອງບ້ານເມືອງທຸກໆປະການເນາະ. ຖ້າວ່າມີຄົນອື່ນມາທວງທ້າວເອົາ ຖ້າບໍ່ມີຄົນອື່ນມາທວງທ້າວ ຖືວ່າດິນຕອນດັ່ງກ່າວນີ້ແມ່ນຕົກເປັນກຳມະສິດຂອງນ້ອງມາຍ ແລະ ນ້ອງທາຍ ເປັນຕົ້ນໄປເນາະ ນ້ອງທາຍ. ໜັງສືສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍເປັນທີ່ເຂົ້າໃຈແລ້ວ ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ ຢັ້ງຢືນວ່າແມ່ນລາຍເຊັນຂອງຜູ້ຊື້ ແລະ ຜູ້ຂາຍ ພ້ອມດ້ວຍພະຍານທີ່ໄດ້ມີລາຍເຊັນຢູ່ນີ້ແທ້ເນາະ ທີ່ບ້ານສະກີພີນ ວັນທີ 15 ເດືອນ 6 2025 ເນາະ ແລະ ຢູ່ໃນນີ້ກະມີລາຍເຊັນຜູ້ຂາຍເນາະ ແລະ ລາຍເຊັນຜູ້ຊື້. ຜູ້ຂາຍນີ້ກໍຊິແມ່ນທ້າວອາລະ ລາຍເຊັນຜູ້ຊື້ກໍແມ່ນນ້ອງມາຍເນາະ. ລາຍເຊັນພະຍານຝ່າຍຂາຍນີ້ມີທ້າວອາລະ ນາງກລາຍ ທ້າວອາວຽງ. ໂຕນີ້ເປັນອັນນຳເບື້ອງເຈົ້າຂາຍດິນ. ຖືວ່າມື້ໜ້າມື້ໃນນີ້ເຈົ້າສາມຄົນ ຖືວ່າໄດ້ເປັນພະຍານໄດ໋. ຖ້າວ່າມີຜູ້ອື່ນມາທວງທ້າວເອົາຄືນວ່າທ້າວອາລະບໍ່ໄດ້ຂາຍຫັ້ນນະ. ລາຍເຊັນພະຍານຝ່າຍຊື້ມີທ້າວທອງດຳ ທ້າວທວນ ທ້າວພອນເນາະ ແລ້ວກະມີຫົວໜ້າໜ່ວຍເຊັນ ຄະນະພາສີບ້ານເຊັນ ແລະ ນາຍບ້ານຢັ້ງຢືນເນາະ. ຖືວ່ານາຍບ້ານນີ້ຊິແມ່ນຊິໄດ້ຈ້ຳການຳຫຼັງເນາະ. ຈັ່ງຊັ້ນຖືວ່າໃບຢັ້ງຢືນການຊື້ຂາຍດິນເນາະ ຖືວ່າເບິດສ່ຳນີ້ແຫຼະ ແລະ ຍັງບໍ່ມີບ່ອນໃດບໍ່ເຂົ້າໃຈ. ຖາມຄືນທາງຝ່າຍຊື້ ເຂົ້າໃຈ ຝ່າຍຂາຍເດ້ ບ່ອນແລະ ເຂົ້າໃຈແລ້ວເນາະ. ຄຳວ່າເຂົ້າໃຈແລ້ວແຫຼະ ຂ້ອຍມາເບິ່ງແລ້ວນີ້ ຫຼັກເດີ ຫຼັກສີ່ຂ້າງ. ຫຼັງຈາກມື້ນີ້ເປັນຕົ້ນໄປແຫຼະ ມື້ອື່ນມາແຫຼະ ພວກເຈົ້າຕ້ອງຫາຫຼັກປູນມາຝັງເນາະ ມາຝັງໄວ້ແຫຼະ ຢູ່ຫັ້ນແຫຼະ ບໍ່ໃຫ້ຫຍັບ ບໍ່ໃຫ້ຍ້າຍໄດ໋. ຫຼັງຈາກເຈົ້າຂາຍມື້ນີ້ແລ້ວ ມື້ອື່ນມາແລ້ວເຈົ້າໄປຖອນຫຼັກຫຍັບເຂົ້າບໍ່ໄດ້ໄດ໋. ບັດເວລາຂ້ອຍມາກວດຄືນນີ້ນະ ມັນບໍ່ຖືກກັບໂຕແທ້ ຖືວ່າເຈົ້າເປັນຄົນຜິດໄດ໋ເນາະ. ອັນນັ້ນ ຕ້ອງໃຫ້ມັນສ່ຳເກົ່າ ແມ່ນ ໃຫ້ສ່ຳເກົ່າເນາະ. ອັນນີ້ໝາຍຄວາມວ່າໃບຢັ້ງຢືນການຊື້ຂາຍດິນເນາະ. ທີ່ກໍ ທີ່ຫຼັກທີ່ສຳຄັນ ເອົາເນີ ມັນສຳເລັດ ເອົາເນີຈອກເລີຍ. ໂຕນີ້ແຫຼະໃບຢັ້ງຢືນມອບກຳມະສິດ ແຂວງສະຫວັນນະເຂດ ເມືອງເຊໂປນ ບ້ານສະກີພີນ ນາຍບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ຂໍຢັ້ງຢືນວ່າໃນວັນທີ 15 ເດືອນ 6 ປີ 2025 ໄດ້ມີທ້າວ ໄດ້ມີ ທ້າວເນາະ ນາງກະລາຍ ທ້າວອາລະ ອາຍຸ 35 ປີ ສັນຊາດລາວ ອາຊີບປະຊາຊົນ ປັດຈຸບັນກໍຢູ່ບ້ານສະກີພີນ ຄຸ້ມສະກີພີນນ້ອຍ ໜ່ວຍ 8 ພ້ອມດ້ວຍພະຍານຄົບອາຍຸກະສຽນສາມຄົນ ເຊິ່ງມີລາຍຊື່ດັ່ງນີ້ ໜຶ່ງ ຖາວອນ ອາຍຸ 32 ປີ ສັນຊາດລາວ ບ້ານຢູ່ຈະກີພີນ. ສອງ ທ້າວໂນ ອາຍຸ 45 ປີ ສັນຊາດລາວ ບ້ານຢູ່ຈະກີພີນ. ສາມ ທ້າວອາວຽງ ອາຍຸ 37 ປີ ສັນຊາດລາວ ບ້ານຢູ່ກະຈະກີພີນເນາະ. ນາງກະລາຍ ທ້າວອາລະ ໄດ້ມາແຈ້ງວ່າຕົນຈະມອບດິນໜຶ່ງຕອນ ໃຫ້ເປັນກຳມະສິດຂອງນ້ອງມາຍ ນ້ອງທາຍ ອາຍຸ 18 ປີ ສັນຊາດລາວ ອາຊີບປະຊາຊົນ ທີ່ຢູ່ປັດຈຸບັນບ້ານຈະກີພີນ ຄຸ້ມຈະກີພີນນ້ອຍ ໜ່ວຍ 8 ເມືອງເຊໂປນ ແຂວງສະຫວັນນະເຂດ. ເຫດຜົນທີ່ມອບແມ່ນເຈົ້າຂາຍເນາະ ເຈົ້າມອບໃຫ້ນ້ອງ ນ້ອງມາຍ ແມ່ນເຈົ້າຂາຍ. ຜູ້ກ່ຽວກ່າວຕໍ່ໜ້າຄະນະກຳມະການປົກຄອງບ້ານ ພ້ອມດ້ວຍພະຍານສາມຄົນວ່າ ນັບແຕ່ວັນທີ 15 ເດືອນ 6 ປີ 2025 ນີ້ເປັນຕົ້ນໄປ ດິນຈຳນວນໜຶ່ງຕອນດັ່ງກ່າວ ຕົກເປັນກຳມະສິດຂອງນ້ອງມາຍ ນ້ອງທາຍ ໂດຍຖືກຕ້ອງ. ດັ່ງນັ້ນ ຄະນະກຳມະການປົກຄອງບ້ານຈະກີພີນ ຈຶ່ງອອກໜັງສືສະບັບນີ້ໃຫ້ຜູ້ກ່ຽວ ຕາມຈຸດປະສົງ ເພື່ອໄວ້ເປັນຫຼັກຖານເນາະ. ແລະ ຢູ່ໃນນີ້ຜູ້ມອບກໍໄດ້ເຊັນເດີ ແລະ ຜູ້ຮັບກໍໄດ້ເຊັນເນາະ. ພະຍານນີ້ກໍທ້າວວອນ ທ້າວໂນ ທ້າວວຽງ ເຫັນດີຢັ້ງຢືນວ່າ ຜູ້ກ່ຽວພ້ອມດ້ວຍພະຍານສາມຄົນ ໄດ້ມາຢັ້ງຢືນ ແລະ ເຊັນຕໍ່ໜ້າຂ້າພະເຈົ້າແທ້ຈິງເນາະ. ແລະ ໂຕນີ້ແຫຼະ ບ່ອນໃດບໍ່ຖືກເນາະ ບ່ອນໃດບໍ່ຖືກໃຫ້ເພີ່ມ. ຄັນບໍ່ແລະໂລຍລະເຍຍປາຍ ບໍ່ແລະຕະປຽກລະເຍຍເພີ່ມເນາະ. ກໍອັນນີ້ແຫຼະ ຕະ ອັນນີ້ແຫຼະ ຕະເພື່ອກໍອັນ ຕະນີຈຸມັດ ຕະນີຈຸມັດ ກໍເອົາມານະໂລດມານະ ນະເນາະ. ຖືວ່າຂ້າພະເຈົ້າກໍຂໍຜ່ານອັນນ່າ ບົດບັນທຶກສ່ຳນີ້ເນາະ. ຂໍຂອບໃຈນຳທາງອັນທີມງານໃຈບຸນເນາະ ທີ່ວ່າ ໃຫ້ເຂົາເຈົ້າຢູ່ອາໄສ ແລະ ໝັ້ນຄົງໃນເນາະ. ຂໍຂອບໃຈ. ເອົາ ມີແຕ່ຂັ້ນຕອນຕໍ່ໄປກໍມີແຕ່ຂັ້ນຕອນໂຮມເງິນກັນແລ້ວບາດນີ້ພີ່ນ້ອງເອີຍເນາະ. ເອົາທາງພໍ່ບຸນຈັບກ້ອງກ່ອນພີ່ນ້ອງໜ້ອຍໜຶ່ງເດີເນາະ. ເບິ່ງກ່ອນເດີ ໄປທາງໃດດີເຮົາ ໄປມາທາງນີ້ບໍ່ ເບິ່ງກ່ອນເດີ ທາງນີ້ເນາະ. ໂອ້ ເບິ່ງກ່ອນເດີ ເບິ່ງກ່ອນເດີ ປຶບ ປຶບ ປັບ ເອົາເນາະ ກ່ອນອື່ນກໍທາງບ່າວຈັນເນາະ ໃນນາມຕາງໜ້າສະພານບຸນຄົນໜຶ່ງ ກໍຍອດໃນສ່ວນຂອງບ່າວຈັນເນາະ ຈະເປັນ 8 ລ້ານພີ່ນ້ອງເອີຍ. ມີທາງອ້າຍໃຈດີ ຫຼືວ່າເອື້ອຍໃຈດີເພິ່ນສົມທົບມາ ແລ້ວກໍທາງຂອງບ່າວບຸນເນາະ ໂຕນີ້ເນາະ ໂດຍ 2 ລ້ານເນາະ ຂອງບ່າວບຸນສາລະວັນເພິ່ນ 2 ລ້ານກີບ ໂດຍ ເປັນ 10 ລ້ານເນາະ. ອ່ະ ເອົາຂ້ອຍນຳກໍໄດ້ເດີ ສອງຕໍ່ເລີຍກໍໄດ້ ຫ້າ ຫົກ ຂອງບ່າວຊຽງ 6 ລ້ານເນາະ. ຂອງ ພໍ່ກໍເພີ່ມອີກ ເພາະວ່າເຫຼືອອີກ ຂອງຂ້ອຍສີ່ເນາະ ຂອງບ່າວບຸນສີ່ ເພາະວ່າຍັງເຫຼືອຢູ່ 4,000 ປາຍເນາະ ຖ້າບໍ່ພໍກໍ ພໍດີເປັນ 20 ເນາະ. ສະຫຼຸບກັນແລ້ວພໍດີເປັນ 20 ລ້ານພໍດີບາດນີ້ພີ່ນ້ອງເອີຍ. ອັນຄືວ່າເມື່ອກີ້ນີ້ເພິ່ນຫັກຄ່າທຳນຽມເທົ່າໃດເກາະເນາະ? 10 ເປີເຊັນ ລ້ານແປດ 10 ເປີເຊັນບໍ່? 10 ເປີເຊັນມູນຄ່າຂອງດິນເນາະ ຖືວ່າເປັນເງິນກະລ້ານກັບ 8 ແສນກີບພີ່ນ້ອງ. ກະຄືວ່າແຫຼະ ຈັ່ງຊັ້ນເນາະພີ່ນ້ອງເນາະ ກະມີແຕ່ຊິໃຫ້ເພິ່ນກິນນ້ຳກິນໃນເລີຍແຫຼະຊັ້ນເນາະ 2 ແສນເນາະ ເປັນ 2 ລ້ານໄດ້ຊະເນາະ ໂດຍ ໃຫ້ເພິ່ນເນາະ. ດຽວມອບໃຫ້ທາງເພິ່ນອີກ ອັນນີ້ໃຫ້ທາງອັນຄະນະບ້ານເພິ່ນເລີຍໂຕນີ້ເນາະ. ໂດຍ ອ້າຍ ຮັບ 2 ລ້ານເລີຍເດີ ຂອບໃຈຫຼາຍໆເນາະ. ເອົາ ຜູ້ອັນທາງອ້າຍມາພີ້ບາດນີ້ເຈົ້າ ພີ້ມາພີ້ບາດນີ້ ທາງຜູ້ ມາມອບກັບອັນນ່າ ຈັບອັນນີ້. ອ້າຍຜູ້ຫຼໍ່ນະ ຖືກລາງວັນເດ້ມື້ນີ້ເນາະ. ເມຍເຂົ້າມານຳ. ເມຍພ້ອມ ເມຍພ້ອມ. ໄດ້ເງິນແລ້ວຫອມແກ້ມເດີ. ໂອ້ຍ ດີເນາະ ຫອມແກ້ມກັນແລ້ວບາດນີ້ເນາະ. ໂອ້ ເນາະ. ເອົາ ນີ້ເປັນຈຳນວນເງິນ 18 ລ້ານເນາະ. 18 ລ້ານ. 18 ລ້ານ. ມີແຕ່ຊິສົ່ງຜ່ານທາງນ້ອງມາຍນ້ອງທາຍກ່ອນເນາະ. ໂດຍ ໃຫ້ເພິ່ນຍື່ນຕໍ່ໃຫ້ທາງເຈົ້າຂອງດິນເດີນ້ອງເດີ. ລົງມືລູກຫຼານ ລົງມື. ເອົາ ພີ່ນ້ອງ ອັນນີ້ເຮຍເວີຍຈຸ ມອບຕໍ່ ມອບຕໍ່. ເອົາ ນັບເບິ່ງກ່ອນໄດ້ເນາະ ອ້າຍ ນັບເບິ່ງແຕ່ລະແໜບ ມັນພໍຫຼືບໍ່ ມັນເກີນຈັ່ງໃດກໍນັບນຳກັນ. ແມ່ນ. ນັບລຽງ ນັບເປັນໃບກ່ອນ. ໃຫ້ໄປນັບ ເອົາເຮືອນຍັງບໍ່ຄົບເລີຍ ບໍ່ໄດ້. ເມື່ອນັບຢູ່ເຮືອນບໍ່ຄົບ ຕາມບໍ່ໄດ້ເດ້. ນັບເປັນໃບມັນກໍໄດ້ເນາະ. ຊຸມເຮົາກໍວ່າເຮົານັບດີແລ້ວເນາະ ເມື່ອເຊົ້ານີ້ນັບ ແລ້ວ ຄັກແນ່ ເພິ່ງຈະກົດອອກມາຈາກນັ້ນແຫຼະພີ່ນ້ອງ. 18 ລ້ານເນາະ. ເນາະ ຄົບເນາະ. ພີ່ນ້ອງເອີຍເນາະ ມີແຕ່ເວົ້າຫຍັງແດ່ສະບາຍນີ້ພີ່ນ້ອງເອີຍ ມີແຕ່ຄ້ຳໜ້າຄູນຫຼັງເນາະ ເພິ່ນເວົ້າເນາະ. ແມ່ນ ຜູ້ຂາຍກໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເງິນສ່ວນນີ້ກໍໄປຕໍ່ຍອດໃນການໃຊ້ຊີວິດເນາະ. ໂດຍ ສ່ວນຜູ້ທີ່ຊື້ກໍໃຫ້ຢູ່ເຢັນເປັນສຸກບາດນີ້ເນາະ ສ້າງສາພັດທະນາໃຫ້ມັນ ໃຫ້ຮຸ່ງເຮືອງນັ້ນແຫຼະລູກຫຼານເດີເນາະ. ດຽວເຮົາຈັ່ງຖ່າຍຮູບນຳກັນອີກທີໜຶ່ງຢູ່ຂ້າງນອກເນາະ ມັນຈັ່ງແຈ້ງແດ່ເນາະ. ໂດຍ ຂອບໃຈອ້າຍປາລະເນາະ. ປາລະ ອ້າຍລະເລີຍ ລະເລີຍ ປາລະ ອ້າຍລະເນາະ ອ້າຍລະ. ກັບເອື້ອຍກະຫາຍ. ກະລາຍ ກະລາຍ ກະລາຍບໍ່ ລາວເວົ້າກີ້ນີ້ຄືກະຫາຍເນາະ. ກະລາຍ. ປະລະຫຼາຍເດີ ເມຍຈົນກະຫາຍເລີຍ. ປະລະເລີຍ. ເມຍຜົວປະໂພດ. ແມ່ນ ປະລະນີ້ແປວ່າເງິນ. ໂອ້ ເງິນບໍ່? ໂອ້ ເພາະລາວຈຶ່ງໄດ້ຈັບເງິນເນາະ. ສຳຄັນເດີນີ້ສິພີ່ນ້ອງເອີຍ ເນາະ. ເນາະ ບັດນີ້ກໍ ເອົາ ມີແຕ່ເສັດສິ້ນເນາະອ້າຍເນາະ. ເນາະ ມາພູດນຳກັນເດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ. ມີແຕ່ ມື້ນີ້ສຳເລັດແລ້ວ ພີ່ນ້ອງເນາະ. ເກັບໄວ້ໂຕອັນໃບຊື້ຄົງຊື້ຂາຍເພິ່ນນະ ມີແຕ່ໃຫ້ທາງໃນບ້ານໄປປະທັບຕາໃຫ້ອີກເນາະ. ຍັງບໍ່ແລ້ວ ມອບໃຫ້ເພິ່ນອີກເທື່ອໜຶ່ງ ແມ່ນເນາະ. ຖ້າວ່າໄດ້ແລ້ວກໍຈັ່ງມາໃຫ້ທາງນ້ອງເພິ່ນ. ແມ່ນ ແຕ່ເບິ່ງກ່ອນພີ່ນ້ອງເອີຍເນາະ ຂໍໃບໜຶ່ງເດີ ຂໍຖ່າຍຮູບນຳເພິ່ນກ່ອນເນາະ. ໄປ ທີມງານເຮົາອອກທາງພຸ້ນກ່ອນ. ໄປ ມາ ເກັບໃບທີ່ລະລຶກໄວ້. ມາຖ່າຍຮູບກ່ອນພີ່ນ້ອງເອີຍ. ນີ້ມຸມນີ້ແຫຼະ ມັນແຈ້ງເດ້. ເອົາ ປ່ຽນກັນ ປ່ຽນກັນມາພີ່ນ້ອງເອີຍເນາະ. ເອົາລູກຫຼານມາ ມາ ຜູ້ອັນນະ ມາ ຜູ້ອັນນະ ຜູ້ຂາຍ ພີ່ນ້ອງເອີຍ ຜູ້ຂາຍ ຈັບເງິນນຳເດີອ້າຍເດີ. ລູກຫຼານມາ ຈັກບາດແດ່ ບໍ່ບຸນ. ໂອ້ຍ ເອົາ ຂໍອະນຸຍາດເດີ ຈັບເງິນໃຫ້ລາວກ່ອນ. ເອົາລູກຫຼານ ຈັບຊິເຈົ້າບາດເນາະ ສອງຄົນເດີ. ເນາະ ຖ່າຍຮູບກ່ອນພີ່ນ້ອງເອີຍເນາະ. ສະແງບ ສະແງບ ເອົາ ປ່ຽນໃຫ້ມັນຕົງໆກັນກ່ອນ. ໜຶ່ງ ສອງ ສາມ ໂອເຄ ເອົາ ແລ້ວ ຮຽບຮ້ອຍເນາະ. ໄດ້ແລ້ວບໍ່? ມາເນາະ ໄດ້ແລ້ວ. ຟ້າຝົນຊົນລະທານກໍມາບາດນີ້ເນາະ. ໂອ້ ຝົນຕົກພໍດີ. ຕົກ ຝົນຕົກ. ຟ້າຝົນມາແລ້ວພີ່ນ້ອງເອີຍ ດຽວຊິໃຫ້ທາງນ້ອງໆເພິ່ນລົງມື ຝາກຂອບມຸກຂອບໃຈທາງຜູ້ໃຫຍ່ກ່ອນ. ເອົາເອກະສານໄປໄວ້ກ່ອນບາດນີ້. ເອົາ ເກັບ ເກັບ ດຽວມັນປຽກ. ເອກະສານກ່ອນ. ເອົາ ຂອບມຸກຂອບໃຈຫຼາຍໆເດີ. ອັນອ້າຍ ໃຫ້ທາງອ້າຍເພິ່ນໄປ ໄປເນາະ ໃຫ້ນາຍບ້ານເພິ່ນນັ້ນກ່ອນ. ເອົາທາງບ່າວຊຽງກ່ອນບໍ່? ເອົາບ່າວຊຽງໃຫ້ນ້ອງເພິ່ນຂອບມຸກຂອບໃຈກ່ອນກໍໄດ້. ໂດຍ ທີລະຄົນ ທີລະຄົນ ທີລະຄົນເນາະ. ມາ ຕໍ່ອີກພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນອັນນ່າ ຂອບຄຸນ ຂອບຄຸນທາງເອື້ອຍໃຈດີເພິ່ນກ່ອນເນາະ. ກະເງິນທີ່ເຫຼືອນຳບ່າວບຸນຍັງເຫຼືອຢູ່ 4,950 ບາດເນາະ ທີ່ພໍ່ລຸງພົດໄດ້ຝາກມາເນາະ. ແຕ່ວ່າສ່ວນ 4 ລ້ານນີ້ຄືໄດ້ຮວບຮວມສົມທົບກັນເປັນທີ່ຮຽບຮ້ອຍເນາະ. ກະເງິນສ່ວນທີ່ເຫຼືອນີ້ກະເອົາໄວ້ຕໍ່ໄປເນາະ ວ່າຊິເຮັດຫຍັງແດ່ເນາະ. ເອົາ ກະມີແຕ່ດີມຸກດີໃຈນຳນ້ອງເພິ່ນທີ່ວ່າໄດ້ທີ່ດິນທີ່ທາງທີ່ອາໄສແລ້ວເນາະ. ໂດຍ ໂດຍ ມີແຕ່ທຳຄວາມສະອາດທາງປ່າທາງດອນແລ້ວພີ່ນ້ອງເອີຍເນາະ ໃຫ້ມັນກ້ຽງມັນກ້ອຍ ໃຫ້ມັນແປນເນາະ. ຖ້າວ່າມີງົບອີ່ຫຍັງມັນພຽງພໍກໍແມ່ນບຸກເບີກແທັກເຕີເນາະ ໄຖແຖວນັ້ນແຫຼະພີ່ນ້ອງເອີຍ. ກໍຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ເອົາເນາະ ເບິ່ງບ່າວນີ້ໃໝ່ກ່ອນເດີ ໂທດເດີຫຼ້າເດີ. ໂດຍ ເນາະ ເອົາເນາະ ມີແຕ່ໃຫ້ອີ່ຫຼ້າຝາກຂອບບຸນຂອບຄຸນທາງເອື້ອຍໃຈດີເນາະ. ຢູ່ທາງຕ່າງປະເທດພຸ້ນແຫຼະເນາະ ເອື້ອຍສິງ ປະທຸມມະວົງເນາະ ແລ້ວກໍພໍ່ພົດເນາະ ຢູ່ທາງຝັ່ງໄທເນາະ ມີແຕ່ໃຫ້ອີ່ຫຼ້າຝາກອວຍພອນໄຊໃຫ້ທາງເອື້ອຍກັບພໍ່ລຸງເພິ່ນແດ່ເດີ. ໂດຍ ໂດຍ ອ່ະລະ ນົບມືເດີ. ຂອບໃຈເດີ ທາງເອື້ອຍໃຈດີ ທາງລຸງໃຈດີ ທາງຜູ້ໃຫຍ່ໃຈດີ ທາງພໍ່ໃຈດີ ທາງບ່າວບຸນບາງປາ ທາງບ່າວບຸນສາລະວັນ ທາງບ່າວຈັນ ທາງບ່າວຕຽງນີ້ເດີ ທາງບ່າວຊຽງ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງ FC ທາງຜູ້ໃຫຍ່ໃຈດີນີ້ເດີ ຂອບໃຈທາງທີມງານນີ້ເດີ ໂຊກດີມີແຮງນີ້ເດີ ຂອບໃຈອີ່ຫຼີເດີ ທາງລະບ່າວ. ໂດຍ ເອົາ ອີ່ຫຼ້ານຳເດີ. ໂດຍ ເວົ້າດູລະ ອວຍພອນດູ. ໂດຍ ຂອບໃຈເດີ ທາງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ໂຊກດີເດີ. ສາທຸ ໂດຍ ສາທຸເນາະ. ເອົາ ມີແຕ່ຕໍ່ໄປກະນີ້ແຫຼະເນາະ ມາຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດຕໍ່ເນາະ. ຖ້າມີງົບປະມານຫຍັງມາເພີ່ມເຕີມ ເຮົາກະຊິໄດ້ມາແຈ້ງເນາະ. ໄປຊະພີ່ນ້ອງເອີຍ ຟ້າຝົນກະຊິລົງມາແລ້ວເນາະ. ມີແຕ່ລ່ຳລາໄປພຽງສ່ຳນີ້ແຫຼະພີ່ນ້ອງເອີຍ ມັນອ້າວຝົນເນາະ. ພົບເຈີກັນໃໝ່ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນຂອບຄຸນທາງເອື້ອຍໃຈດີກັບພໍ່ລຸງໃຈດີ ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເນາະ. ໂດຍ ເອົາ ສາທຸເນາະ. ເອົາ ໄປພີ່ນ້ອງ ໄປແລ້ວບັດນີ້ເນາະ ຝົນຈະມາແລ້ວ. ຂອບຄຸນຂອບຄຸນໄປພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ໄປພີ່ນ້ອງ ໄປແລ້ວ ສະບາຍດີ ໄປເນາະ ຮ້ອນແຮງ.